ເຄເນາະ ໂດຍ ສະບາຍດີ ສະບາຍດີ ສະບາຍດີພີ່ນ້ອງເອີຍເນາະ. ຖືວ່າມື້ນີ້ກໍບ່າວເສີດກໍພາ FC ມາໂອ້ມາລົມສາວໂສດເນາະ ທີ່ວ່າເຄີຍແຕ່ງງານມາແລ້ວ. ໂດຍ. ໂອ້ ເປັນຈັ່ງໃດຊະ ຄືໄດ້ເລີກລາ ຄືໄດ້ໂສດອີກເທື່ອທີສອງ? ມັນບໍ່ເຂົ້າໃຈກັນນີ້ແຫຼະ ເພິ່ນເປັນເສົາຫຼັກໃຫ້ຄອບຄົວບໍ່ໄດ້. ໂອ້ ຖືວ່າເຄີຍຢູ່ນຳກັນມານີ້ ໃຊ້ເວລາຈັກປີ? ປະມານ 7 ປີ. 7 ປີ. ໂອ້ ກໍເລີຍໂສດມາອີກບາດນີ້. ໂດຍ. ຂໍໂທດນຳ ຊື່ແບບໃດ? ຊື່ເພັດ. ສາວເພັດ. ໂດຍ. ໂອ້ ຈັກປີແລ້ວປັດຈຸບັນ? 36 ປີ. 36 ປີ. ໂດຍ. ໂສດມານີ້ຈັກປີແລ້ວ? ເພິ່ນຫາກໄດ້ເລີກກັນປີປາຍ. ໂອ້ ມີລູກນຳກັນ? ໂດຍ ສອງຄົນ. ໂອ້ ມີລູກນຳກັນນີ້ກໍສອງຄົນ. ໂດຍ. ເລີກນຳກັນໄດ້ປີປາຍແລ້ວ. ໂດຍ. ແບບໃບນ້ຳຕົງນ້ຳຕານອີ່ຫຍັງນີ້ຊະ ຈີກແລ້ວບໍ່? ຮຽບຮ້ອຍແລ້ວ ຈີກແລ້ວ. ໂອ້ ແບບເພິ່ນບໍ່ໄດ້ເຄີຍມາຢາມມາຫຍັງບໍ່ ຄືແບບໃດ? ບໍ່. ໂອ້ ຕັ້ງແຕ່ເລີກລາເພິ່ນກໍບໍ່ໄດ້ມາໃກ້ເລີຍ? ໂດຍ. ຄືອອກມາຖ່າຍຄລິບ ຈຸດປະສົງມີແນວໃດຊະ? ຫາສາມີໃໝ່. ຫາສາມີໃໝ່? ໂດຍ. ໂອ້. ຫາສາມີໃໝ່ມາຊ່ອຍລ້ຽງລູກລ້ຽງເຕົ້ານີ້ແຫຼະ ທຸກຍາກປາກໝອງ. ໂອ້ ໂດຍ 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 ຢາກໄດ້ຜູ້ນຳຄອບຄົວເນາະ. ໂດຍ. ຄືໂສດໃນໄລຍະປີໜຶ່ງປີປາຍນີ້ກະຄົນບ້ານດຽວກັນນີ້ເດຊະ ເພິ່ນບໍ່ໄດ້ມາຫຼິ້ນມາທ່ຽວນຳບໍ່? ບໍ່ມີເນາະ. ບໍ່ມີ. ໂອ້ ເປັນຄົນໂສດ ເປັນພໍ່ຮ້າງພໍ່ໝ້າຍຄືກັນນຳບ້ານເຮົານີ້ກະມີຢູ່ບໍ່? ບໍ່ມີ. ບໍ່ມີເນາະ. ໂອ້ ມື້ນີ້ກໍມີຈຸດປະສົງອອກມາຖ່າຍຄລິບ ອອກມາເປີດໃຈ ຢາກໄດ້ສາມີ. ໂດຍ. ຢາກໄດ້ຜູ້ນຳຄອບຄົວທີ່ດີເນາະ. ໂດຍ. ໂອ້ ໂດຍ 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 ພີ່ນ້ອງເອີຍເນາະ. ເຮັດອາຊີບຫຍັງຊະປັດຈຸບັນນີ້? ເຮັດໂຮງງານຢາສູບ. ໂອ້ ເຮັດໂຮງງານຢາສູບ. ໂດຍ. ດົນແລ້ວບໍ່ເຮັດໂຮງງານຢາສູບ? ຫາກໍໄດ້ 2 ເດືອນ. ໂອ້ ເຂົາວ່າເງິນເດືອນສູງເດ້ເນາະ ໂຮງງານຢາສູບເນາະ. 4 ລ້ານນີ້ແຫຼະ. ໂອ້ ໄດ້ເດືອນໜຶ່ງ 4 ລ້ານ. ໂດຍ. ແບບໄປກິນຢູ່ກຸ້ມຕົນເອງບໍ່ ຫຼືວ່າເພິ່ນລ້ຽງບໍ່ ຄືແບບໃດ? ກິນເອງຢູ່ເອງນີ້ແຫຼະ ເຮັດແນວກິນໄປກິນ. ໂອ້ ຖືວ່າຄົນບ້ານເຮົາໄປເຮັດນຳກັນນີ້ຫຼາຍບໍ່? ຫຼາຍຢູ່. ຫຼາຍຢູ່ເນາະ. ໂດຍ. ຖືວ່າໄປພ້ອມກັນມາພ້ອມກັນ. ໂດຍ. ມີລົດຮັບສົ່ງບໍ່ ຄືແບບໃດ? ໄປນຳລົດຫຼານ ອາໄສໄປນຳລົດຫຼານ ບໍ່ມີລົດຂີ່. ໂອ້ ບໍ່ມີລົດຂີ່. ໂດຍ. ໄປນີ້ໄປກັບຫຼານ. ໂດຍ. ສອນກັນໄປ. ໂດຍ. ໂອ້ ລົດຮັບສົ່ງບໍລິສັດນີ້ບໍ່ມີບໍ່? ບໍ່ມີ. ໂອ້ ຖືວ່າກິນຢູ່ພາຫະນະການເດີນທາງນີ້ແມ່ນກຸ້ມຕົນເອງ. ໂດຍ ກຸ້ມຕົນເອງ. ໂອ້ ບັດຄ່ານ້ຳມັນເພິ່ນມີໃຫ້ບໍ່ ບໍລິສັດໃຫ້ບໍ່ ຄືແບບໃດ? ບໍ່ ບໍ່ໃຫ້. ກໍຈ່າຍເອງຄືກັນ. ຈ່າຍເອງ. ໂອ້. ໃຫ້ຫຼານເດືອນລະ 200,000 ເຕີມນ້ຳມັນຊ່ອຍກັນ. ໂອ້ ຖືວ່າເຕີມນ້ຳມັນຊ່ວຍກັນໃນເດືອນໜຶ່ງ 200,000. ໂດຍ. ໂອ້ ຖືວ່າຂີ່ລົດຈັກ ທ່ຽວໃນໄລຍະເດືອນໜຶ່ງເບິດຫຼາຍປານໃດນ້ຳມັນ? ໂອ້ ເດືອນລະ 400,000 ພຸ້ນເດ້. ໂອ້ ຖືວ່າຫານເຄິ່ງກັບຫຼານ. ໂດຍ. ໄປນີ້ຫາກໍໄດ້ 2 ເດືອນ 2 ເດືອນ. ໂດຍ ຫາກໍໄດ້ 2 ເດືອນ ເພິ່ນວ່າເຮັດອີກ 2 ເດືອນກໍເບິດໃບຢາ ເພິ່ນກໍໃຫ້ອອກແລ້ວ. ມີສັນຍາບໍ່ ຄືແບບໃດ? ແບບວ່າຖ້າໃບຢາມາແລ້ວ ບໍ່ແມ່ນພະນັກງານນັ້ນປະຈຳ ມີແຕ່ເອົາໄປປາດໃບຢາຊື່ໆນະ ເບິດໃບຢາແລ້ວເພິ່ນກໍໃຫ້ອອກ ມີແຕ່ພະນັກງານປະຈຳເພິ່ນເຮັດບັດນີ້. ໂອ້ ຖືວ່າຊ່ວງນີ້ເພິ່ນກຳລັງເກັບໃບຢາ. ໂດຍ ໃບຢາເບິດແລ້ວເພິ່ນກໍໃຫ້ອອກ. ໂອ້. ແຕ່ພະນັກງານປະຈຳຜູ້ເພິ່ນໃສ່ຊຸດຫັ້ນເດ້ເຮັດບັດນີ້. ຖືວ່າຊຸມເຈົ້າບໍ່ມີຊຸດ? ບໍ່ ພະນັກງານເສີມຊື່ໆນະ ເວົ້າງ່າຍໆ. ໂອ້ ຖືວ່າຜູ້ກຳລັງໜູນຫຼັງ. ໂດຍ. ໂອ້ ໂດຍ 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 ພີ່ນ້ອງເອີຍເນາະ ຖືວ່າຖ້າໃບຢາເບິດມື້ໃດເພິ່ນກໍແຈ້ງໃຫ້ເຮົາອອກ. ໂດຍ. ໂອ້ ແຕ່ກໍເຮັດມານີ້ຫາກໍໄດ້ 2 ເດືອນ. ໂດຍ. ພໍໄດ້ລ້ຽງລູກລ້ຽງເຕົ້ານີ້ແຫຼະ. ຖືວ່າເຮັດທຸກປີນີ້ ເຂົາເຮັດຊ່ວງນີ້ບໍ່ ຄືແບບໃດ? ແມ່ນ ເດືອນໜຶ່ງ ເດືອນພຽງເຂົາເອີ້ນເຮົາເດືອນພຽງ ຫາກໄດ້ 2 ເດືອນ ເດືອນຫຍັງເຂົາເອີ້ນແນ່ ເດືອນ 2 ຫຼືເດືອນ 3 ນີ້ບໍ ເດືອນ 4 ບໍ ເດືອນ 4 ນີ້ແຫຼະ ປະມານນີ້ແຫຼະ. ເມສາ ຫຼັງສົງການ ເຂົາເອີ້ນໄປເຮັດ ເດືອນ 6. ໂອ້ ຫຼັງສົງການກໍເດືອນ 6 ເດືອນ 5 ເດືອນ 6 ເນາະ. ໂດຍ. ໂອ້ ຖືວ່າເຂົາເກັບຫາກໍໄດ້ ໃບຢາມາ ແລ້ວເຂົາກໍເອີ້ນໄປປາດ ພວກນີ້ເຂົາມັດເປັນ ໂອ້ ມັດເປັນສີ່ຫຼ່ຽມເດ້. ຖືວ່າ ເປັນຕົ້ນ ຖືວ່າຊຸມເຈົ້ານີ້ແມ່ນໄປເຮັດປະຈຳ ໂດຍ ໃນຊ່ວງມີໃບຢາ. ໂດຍ. ໂອ້ ໂດຍ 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 ແຕ່ລະປີ ພີ່ນ້ອງເອີຍເນາະ ປະກາດເອົາໄປປາດໃບຢາເບິດແລ້ວ ເພິ່ນກໍໃຫ້ອອກ. ໄຮ່ນາຕາກ້າກໍເຮັດຄືກັນບໍ່? ເຮັດ. ເຮັດເນາະ. ໂດຍ ແຕ່ບໍ່ກຸ້ມກິນປີນີ້. ໃຜສະນຳພາຊະ? ອ້າຍຜູ້ໂສ້ຫັ້ນແຫຼະ ຈ້າງເຂົານຳ. ອ້າຍຜູ້ໂສ້ແຫຼະ. ອ້າຍມີແຕ່ວ່າເພິ່ນໂສ້. ມີ. ໂອ້. ແຕ່ເພິ່ນເຮັດວຽກໜັກບໍ່ໄດ້ ຄັນເຮັດວຽກໜັກໄດ້ແຮງກະຍ່ຽວບໍ່ອອກ. ໂອ້. ລົດຕຳເພິ່ນມາແຕ່ກຸງເທບພຸ້ນ. ໂອ້. ວ່າຂໍອະນຸຍາດນຳ ຕຳອັນນີ້ເດ້ ຕຳງາມກົ້ນນີ້ນະ. ແຕ່ກະດູກແຕກ ຖ້າເຮັດວຽກໜັກກະດູກມັນຊິທັບເສັ້ນຍ່ຽວ. ໂອ້. ແລ້ວລະຍ່ຽວບໍ່ອອກບັດນີ້. ໂອ້ ກໍເລີຍເຮັດວຽກໜັກບໍ່ໄດ້. ໂດຍ. ໂດຍ ໂດຍ. ຖ້າບໍ່ໄດ້ເຮັດກະຍ່ຽວນັ້ນໄຫຼຕະຫຼອດນະ ເໝັນຄັບທີບຫ້ອງນະ. ແລ້ວລາວປົບອອກໄປນອນຢູ່ນາ ຢ້ານພໍ່ແມ່ນ້ອງ ແບບບໍ່ຮູ້ສຶກເນາະ ມັນອອກມາບໍ່ຮູ້ສຶກ. ບໍ່ ໄຫຼຕະຫຼອດເລີຍ. ໂອ້. ຄັນລາວບໍ່ເຈັບ ຖ້າລາວເຈັບແລ້ວມັນບໍ່ໄຫຼ. ໂອ້. ທ້ອງລາວກໍໄຂ່ຂຶ້ນ ໄຂ່ຂຶ້ນແລ້ວບັດນີ້. ໂອ້ ໂດຍ ໂດຍ ໂດຍເນາະ. ບໍ່ມີລູກ ບໍ່ມີເມຍ ອ້າຍກໍໄດ້. ຄືມື້ນີ້ອອກມາເປີດໃຈຫາສາວຫຼັກນີ້ ຖ້າບໍ່ມີຄົນລົມຄົນຄຸຍນີ້ ມັກຄົນແບບໃດ? ຄົນແບບໃດກໍໄດ້ ຂໍເພິ່ນໃຈດີ. ມີຄວາມຮັບຜິດຊອບເນາະ. ໂດຍ ມີຄວາມຮັບຜິດຊອບຄອບຄົວ. ໂອ້ ຖືວ່າມີຄວາມຮັບຜິດຊອບ ໃຈດີ. ໂດຍ. ຄົນແບບໃດກໍໄດ້. ໂດຍ. ດຳສູງດຳຂາວບໍ່ຕິ. ບໍ່ຕິ. ໂອ້ ກັບອີກຢ່າງກໍຕ້ອງຮັບພາລະທີ່ເຮົາມີຢູ່ໄດ້. ໂດຍ. ອີກຢ່າງຄືເຈົ້າຕອນນີ້ນີ້ມີລູກສອງຄົນ. ໂດຍ. ໂອ້ ໂດຍ ໂດຍ ຖ້າເພິ່ນມາຮັບພາລະຕົງນີ້ໄດ້ແລ້ວ ຖືວ່າໃນການຈະສ້າງຄອບຄົວໃນອະນາຄົດນີ້ບໍ່ມີບັນຫາ. ໂດຍ. ໂອ້ ຖ້າວ່າມີຜູ້ລົມຜູ້ຄຸຍແລ້ວນີ້ ຄິດວ່າຊິໃຊ້ເວລາສຶກສາກັນດົນສ່ຳໃດ? ປະມານເດືອນ 2 ເດືອນນີ້ແຫຼະ. ເດືອນ 2 ເດືອນເນາະ. ເຂົ້າໃຈກັນກໍໂອເຄ. ໂອ້ ຖືວ່າໃຊ້ເວລາສ່ຳນີ້ນີ້ ຖ້າວ່າຄົນເຮົາມັນຈິງຈັງຈິງໃຈຕໍ່ກັນນີ້ ຄືຊິເຂົ້າໃຈກັນເນາະ. ໂດຍ. ໂອ້ ຖືວ່າໃຊ້ເວລາ 2 ເດືອນນີ້ພ້ອມຕັດສິນໃຈ. ໂອ້ ໂດຍ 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 ໂດຍ. ມັກຄົນໄທໃສ? ໄທ ຄົນໄທກໍໄດ້ ໄທໃດກໍໄດ້. ຄົນທາງໃດກໍໄດ້ເນາະ. ໂດຍ. ເປັນຄົນໄທຄົນລາວຄືກັນກໍໄດ້. ໂດຍ. ສຳຄັນລະຄືແບບຕ້ອງໃຈດີ. ໃຈດີ. ມີຄວາມຮັບຜິດຊອບ. ຮັບຜິດຊອບຄອບຄົວ. ຮັບຜິດຊອບຄອບຄົວ ເປັນຫົວໜ້າຄອບຄົວ. ເປັນຜູ້ນຳໄດ້. ໂດຍ. ຖ້າວ່າສ້າງຄອບຄົວແລ້ວ ສາມາດທີ່ວ່ານຳພາຄອບຄົວນີ້ພັດທະນາຂຶ້ນກ້າວໜຶ່ງໄດ້. ໂດຍ. ໂອ້ ຖືວ່າໃຫ້ດີກວ່າເກົ່າໄດ້ເນາະ. ໂດຍ ໃຫ້ດີກວ່າເກົ່າ. ຖືວ່າຕັດສິນໃຈໄດ້. ໂດຍ. ໂອ້ ຖ້າມີຄົນລົມຄົນຄຸຍເພິ່ນຮັກເພິ່ນມັກແລ້ວນີ້ ເພິ່ນຢາກໄດ້ໄປຢູ່ນຳເດຊະ ຖ້າເປັນຄົນທາງໄກ? ຂໍຍອມໂຕນີ້ ເພາະວ່າຄາລູກຄາພໍ່ກັບອ້າຍ. ໂອ້ ໂຕນີ້ໄປບໍ່ໄດ້. ໂດຍ. ເພາະວ່າມີພໍ່ມີອ້າຍມີລູກຕ້ອງດູແລ. ໂດຍ. ຖ້າເພິ່ນຮັກເພິ່ນມັກທີ່ຈະສ້າງຄອບຄົວນຳນີ້ ຕ້ອງມາຢູ່ນຳ. ໂດຍ. ໂອ້ ໂດຍ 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 ໂດຍ. ເພາະວ່າໄຮ່ນາຕາກ້າເຮົາກໍມີຢູ່ແລ້ວ. ມີຢູ່. ແຕ່ວ່າບໍ່ມີຄົນນຳພາເຮັດພາສ້າງຊື່ໆເນາະ. ໂດຍ. ໂອ້ ໂດຍ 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 ໂດຍ. ຫວ່ານເອົາ ປີກາຍນີ້ກໍເລີຍບໍ່ກຸ້ມກິນເຂົ້າກໍໄດ້. ໂອ້ ປີກາຍນີ້ກໍຫວ່ານເອົາ. ໂດຍ. ໂອ້. ເລີຍໄດ້ຊື້ກິນ ປີນີ້ຊື້ເບິດສອງສາມສອບແລ້ວ. ໂອ້ ຄືສອບ 700,000 ພຸ້ນນະ. ໂອ້ ເຂົ້າສານສອບໜຶ່ງ 700,000. ໂດຍ. ຄືສອບໜຶ່ງນີ້ກຸ້ມບໍ່ເດືອນໜຶ່ງ? ກຸ້ມຢູ່. ກຸ້ມຢູ່ເນາະ. ໂດຍ. ໂອ້ ຄືລູກສອງຄົນນີ້ກໍຊ່ຳໃດແຫຼະ? ຜູ້ 4 ປີກັບປີ 7 ເດືອນ. ໂອ້ ປີ 7 ເດືອນ ສະແດງວ່າຍັງກິນນົມຢູ່ຊະ? ກິນ. ໂອ້ ສະແດງວ່າຕອນນີ້ນີ້ເຈົ້ານີ້ເປັນເສົາຫຼັກຄອບຄົວ. ໂດຍ. ໂອ້ ໂດຍ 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 ພີ່ນ້ອງເອີຍເນາະ ກໍເລີຍມີຄວາມຄິດວ່າຢາກໄດ້ຜູ້ພາສ້າງພາສາ. ໂດຍ. ໂດຍ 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 ພີ່ນ້ອງເອີຍເນາະ. ຢ້ານວ່າຄົນແບບຢູ່ໂຮງຈັກໂຮງງານນຳກັນກໍບໍ່ມີແບບວ່າຜູ້ທັກທາຍຜູ້ແຊວຜູ້ຫຍັງ ໃນນາມວ່າເປັນຄົນໂສດຫັ້ນນະ? ບໍ່ມີ. ບໍ່ມີເນາະ. ໂດຍ. ໂອ້ ຫຼືວ່າເຮົາບໍ່ເປີດໂອກາດໃຫ້ເພິ່ນບໍ່ ຫຼືວ່າມັນບໍ່ ຈັ່ງບໍ່ມີຄົນມາທັກທາຍ? ບໍ່ມີຄົນ. ຫຼືວ່າເພິ່ນບໍ່ຈັກເຮົາໂສດບາງເທື່ອເນາະ. ໂດຍ. ເພິ່ນກໍເລີຍບໍ່ກ້າຫຍອກ. ໂດຍ ຖ້າມີຜູ້ມາລົມມາຄຸຍ ແບບວ່າຜູ້ເພິ່ນຖືກສະເປັກກັບເຈົ້ານີ້ນະ ຊິຮັບໄດ້ຈັກປີກະເອົາເປັນລູກເປັນຜົວໄດ້? ຢູ່ໄດ້ຕະຫຼອດເລີຍ ຖ້າເພິ່ນມັກເຮົາຈິງ. ບໍ່ ຈັກປີເພິ່ນ ອາຍຸຂອງເພິ່ນທີ່ຈະມາລົມກັບເຈົ້າໄດ້? ອໍ 40 ຂຶ້ນໄປຫາ 50-60 ກໍໄດ້. ໂອ້ ຖືວ່າ 40 ຫາ 50-60 ນີ້ເອົາໄດ້ເນາະ. ໂດຍ. ໂອ້ ສຳຄັນລະຄືຮັບຜິດຊອບໄດ້. ໂດຍ. ດູແລເຮົາໄດ້. ໂດຍ. ອີກຢ່າງເຮົາມີລູກ ເພິ່ນກໍບໍ່ຕິບໍ່ຮີ້ເຮົາເນາະ. ໂດຍ. ຄືເຈົ້າເວົ້າວ່າ 40 50-60 ນີ້ ເພິ່ນກໍອາດຈະມີລູກມີເຕົ້າຄືກັນນີ້ຈ້ະ. ໂດຍ. ຖ້າເພິ່ນຮັກເພິ່ນມັກເຈົ້ານີ້ ລູກເຕົ້າເພິ່ນນີ້ຈ້ະ ເຈົ້າຊິບໍ່ຖືເປັນພາລະບໍ່ ຄືແບບໃດ? ກໍຮັບໄດ້ຢູ່ບໍ່? ຮັບໄດ້ຄືກັນເນາະ. ໂດຍ. ຄະແນນວ່າເພິ່ນຮັບເຮົາໄດ້ນຳ. ໂດຍ. ເຮົາກໍຕ້ອງຮັບເພິ່ນໃຫ້ມັນໄດ້. ໂດຍ. ຢູ່ໃນບ່ອນນີ້ເນາະ. ໂດຍ. ໂອ້ ໂດຍ ພີ່ນ້ອງເອີຍເນາະ ກໍຝາກທາງ FC ຂອງບໍ່ເສີດນີ້ແຫຼະ ພີ່ນ້ອງເອີຍເນາະ. ຖ້າວ່າຜູ້ໃດມີຄວາມສົນໃຈ ຢາກໂອ້ຢາກລົມ ຢາກລຶ້ງຢາກເຄີຍກັບສາວ ເພັດ ສາວ ເພັດ ພີ່ນ້ອງເອີຍເນາະ ກໍທັກທາຍເຂົ້າມາທາງບໍ່ເສີດ ຊິໄດ້ເອົາເຟສ ຫຼິ້ນເຟສເນາະ. ລາຍ. ຫຼິ້ນແຕ່ລາຍ ເຟສນີ້ບໍ່ໄດ້ຫຼິ້ນ. ເຟສກໍມີຢູ່ ຫັ້ນບໍ່ໄດ້ຄ່ອຍຫຼິ້ນ. ໂອ້ ຖືວ່າບໍ່ຖະໜັດເນາະ. ໂອ້ ຊິແຈກລາຍໃຫ້ ພີ່ນ້ອງເອີຍເນາະ. ຖືເຟສນີ້ກໍມີຢູ່ ແຕ່ວ່າບໍ່ຖະໜັດໃນການແຊັດ ໃນການໂທຫັ້ນແຫຼະ ພີ່ນ້ອງເອີຍ. ສ່ວນຫຼາຍແຖວບ້ານເຮົາຢູ່ທາງພີ້ນີ້ ເພິ່ນຫຼິ້ນລາຍເປັນຫຼັກ ພີ່ນ້ອງເອີຍ. ຖືວ່າລົມຄຸຍກັນນີ້ທາງລາຍ ວັອດແອັບກໍມີຢູ່ເນາະ. ວັອດແອັບກໍບໍ່ມີ ຫຼິ້ນບໍ່ເປັນ. ໂອ້ ໂດຍ ພີ່ນ້ອງເອີຍເນາະ ທາງບໍ່ເສີດກໍຊິໄດ້ເອົານຳເພິ່ນມ້ຽນ ກໍຊິໄດ້ແຈກໃຫ້ FC ພີ່ນ້ອງເອີຍເນາະ. ຖ້າວ່າມີຄວາມສົນໃຈ ຢາກໂອ້ຢາກລົມ ຢາກຄຸຍກັບເພິ່ນເປັນການສ່ວນຕົວນະ ຫຼືວ່າມັກສາວລາວ ຢາກມາສ້າງຄອບຄົວກັບສາວລາວ ກໍໂທມາທາງບໍ່ເສີດ ຊິໄດ້ແຈກໃຫ້ ພີ່ນ້ອງເອີຍເນາະ. ກໍໄດ້ລົມໄດ້ຄຸຍກັບເພິ່ນ ລົມກັນຖືກອົກຖືກຄໍ ເວົ້າເລື່ອງອະນາຄົດກໍແລ້ວແຕ່ເນາະ. ເຄີຍໄປໄທຢູ່ບໍ່ຜ່ານມາ? ເຄີຍໄປຢູ່. ເຄີຍໄປຢູ່ເນາະ. ໂອ້ ຖ້າເປັນຄົນໄທຢາກໄດ້ເດຊະ? ຄົນໄທກໍເອົາ. ເອົາເນາະ. ໂດຍ. ໂອ້ ແຕ່ຄາບັນຫາດຽວວ່າໄປຢູ່ນຳບໍ່ໄດ້. ໄປຢູ່ນຳບໍ່ໄດ້. ໂອ້. ຖ້າທ່ຽວໄປທ່ຽວມາໄດ້ຢູ່. ໂອ້ ຖ້າວ່າໄປໆມາໆຫາສູ່ກັນ ຍາມເອື້ອຍຍາມນ້ອງ ບ້ານເພິ່ນເມືອງໂຕນີ້ໄດ້. ໄດ້. ແຕ່ແບບໄປແບບຖາວອນເລີຍນີ້ ໄປບໍ່ໄດ້. ໄປບໍ່ໄດ້ ຍາກເນາະ. ໂອ້ ໂດຍ ພີ່ນ້ອງເອີຍເນາະ ກໍຝາກພີ່ນ້ອງເອີຍເນາະ. ທາງເພິ່ນນີ້ແມ່ນບໍ່ຕິ ແບບມີບໍ່ ແບບສິ່ງທີ່ຜູ້ຊາຍເປັນແຕ່ເຈົ້າບໍ່ມັກກໍມີບໍ່? ມີ. ແບບໃດ? ບໍ່ມັກຄົນສູບຢາ ສູບຢາບ້ານະ ບໍ່ມັກ. ໂອ້ ຖືວ່າຄົນແບບມົ້ວສຸມສິ່ງເສບຕິດ. ໂດຍ. ບໍ່ມັກ ຮັບບໍ່ໄດ້ເນາະ. ໂດຍ. ໂອ້ ໂດຍ. ກິນເຫຼົ້າກິນໄດ້ຢູ່ ຖ້າມີງົບມີງານນີ້ກິນໄດ້. ໂອ້ ກິນເຫຼົ້າກິນເບຍຍາມເທດສະການ ເປັນງານເປັນຫຍັງນີ້ກະ ໄດ້. ໄດ້ ບໍ່ເປັນຫຍັງເນາະ ສູບຢາໄດ້. ໂດຍ. ສຳຄັນລະຄືສິ່ງເສບຕິດນີ້ທຸກປະເພດ. ໂດຍ. ແມ່ນຮັບບໍ່ໄດ້. ເອົາ ຝາກພີ່ນ້ອງ FC ເຮົາເນາະ ກໍຄືຊິເຂົ້າໃຈເນາະ ທີ່ບໍ່ເສີດໄດ້ໂອ້ໄດ້ລົມໄດ້ຖາມກັບເພິ່ນ. ຖ້າຫາກວ່າຢາກຮູ້ເລື່ອງລາວອັນໃດ ກໍຝາກທາງບໍ່ເສີດກໍໄດ້ ພີ່ນ້ອງເອີຍເນາະ. ໄວ້ອີກມື້ໜ້າຊິໄດ້ມາອັບເດດ ມາຖາມຂ່າວໆເພິ່ນໃຫ້ອີກເທື່ອໜຶ່ງເນາະ. ຄືຕອນນີ້ເພິ່ນກໍເປັນສາວໂຮງງານຢາສູບ ພີ່ນ້ອງເອີຍເນາະ. ໄປນີ້ໄປມານີ້ແຕ່ເຊົ້າເນາະ. ຈັກໂມງເຮົາໄປໂຮງງານ? 7 ໂມງເຄິ່ງ. 7 ໂມງເຄິ່ງ ເລີກນີ້ 3 ໂມງແລງ. 3 ໂມງເຄິ່ງ. ໂອ້ ຖືວ່າຖ້າມີຜູ້ສົນອົກສົນໃຈຢາກລົມຢາກຄຸຍນີ້ ເຮົາຊິວ່າງລົມໃນຊ່ວງໃດສະບັດ? ຊ່ວງເລີກງານນີ້ແຫຼະ. ຊ່ວງເລີກງານເນາະ ຖືວ່າ 4 ໂມງແລງຂຶ້ນໄປນີ້ສະດວກ. ໂດຍ. ໂອ້ ໂດຍ ອ້າວ ຝາກ FC ເຮົາເນາະ. ໂອເຄຊະ ພີ່ນ້ອງເອີຍເນາະ ໄວ້ໂອກາດໜ້າໄດ້ມາລົມມາຄຸຍກັນອີກເນາະ. ຄືບໍ່ເສີດເວົ້າແຫຼະ ຖ້າວ່າສົນໃຈຢາກລົມຢາກລຶ້ງຢາກເຄີຍກັບເພິ່ນ ກໍທັກມາທາງບໍ່ເສີດ ບໍ່ເສີດຊິໄດ້ແຈກລາຍໃຫ້ເນາະ. ເຟສກໍມີ ແຕ່ວ່າບໍ່ຖະໜັດ ພີ່ນ້ອງເອີຍ. ດຽວວ່າມັນຊິ ຈັກໜ່ອຍຊິວ່າກັນຂີ້ຄຸຍເນາະ. ເຮົາບໍ່ເຄີຍຫຼິ້ນກໍຊິບໍ່ຖະໜັດ ກໍບໍ່ໄດ້ແຈກໃຫ້ແຫຼະ ພີ່ນ້ອງ ແຈກແຕ່ລາຍ ກໍທັກມາທາງລາຍໃຫ້ເດີເນາະ. ສ ສຳລັບຄລິບນີ້ເອົາສ່ຳນີ້ກ່ອນເນາະ. ໂດຍ ສະບາຍດີ.